ໄຮ່ໃຫຍ່ລົ້ນ ແຕ່ໄຮ່ນ້ອຍບໍ່ເຕັມ. ເຮົາມາວິເຄາະໄປນຳກັນ. ຄຳນີ້ກໍເປັນຄຳສຸພາສິດໜຶ່ງເນາະ ທີ່ວ່າເພິ່ນໄດ້ແຕ່ງຂຶ້ນໃນສະໄໝສະດິນາລາວ. ເອົາງ່າຍໆ ຄືສະໄໝທີ່ວ່າມັນມີແບບການແບ່ງຊົນຊັ້ນ ກໍຄືຊົນຊັ້ນປົກຄອງ ແລະ ຊົນຊັ້ນຖືກປົກຄອງ. ຄຳໂຕນີ້ເນາະ ໄດ້ສ້າງຂຶ້ນມາແບບຢາກຈະສື່ເຖິງຄວາມບໍ່ຍຸຕິທຳໃນສັງຄົມສະໄໝນັ້ນເນາະ. ໄຮ່ ກໍຄືໄຮ່ທີ່ເຂົາເຈົ້າສ້າງຂຶ້ນມາ. ພວກເຮົາອາດຈະເຄີຍໄດ້ຍິນຄຳວ່າທົ່ງໄຫຫີນເນາະ ກໍຄືໄຮ່ອັນດຽວກັນນັ້ນແຫຼະເນາະ. ແຕ່ວ່າອັນຢູ່ລາວເຮົາກໍຈະມັກຈະເອົາໄຮ່ໂຕນັ້ນເນາະ ເຮັດອັນເລົ້າໄຮ່ຫັ້ນນະເນາະ ເຮັດເລົ້າໄຮ່ຢູ່ຫັ້ນ ເຮັດເລົ້າໄຮ່ໃສ່ຢູ່ຫັ້ນຫັ້ນນະ ເພື່ອວ່າແບບເຂົາເຈົ້າມັກຈະເອົາໄປກິນດື່ມ ເວລາທີ່ເຂົາເຈົ້າເຮັດຂວັນ ຫຼືວ່າເຮັດມັດແຂນອີ່ຫຍັງຕ່າງໆ. ໄຮ່ໃຫຍ່ລົ້ນ ໝາຍເຖິງວ່າໃນໄຮ່ໂຕນັ້ນຫັ້ນນະ ຖ້າວ່າເອົານ້ຳມາໃສ່ເນາະ ກໍຄືໃສ່ເຕັມ ເຕັມຈົນລົ້ນ. ທຸກສິ່ງທຸກຢ່າງເນາະ ຖ້າວ່າ ບໍ່ວ່າຈະເປັນໃນຂວດໃນໄຮ່ກໍຢ່າ ຖ້າວ່າເຮົາໃສ່ຫຼາຍ ເມື່ອມັນເຕັມແລ້ວ ມັນກໍຕ້ອງລົ້ນເຫຼືອ ຕົກລົງໄປເນາະ. ຖ້າວ່າປຽບທຽບກັບເງິນທອງ ກໍຄືຄົນທີ່ວ່າມີເງິນມີທອງມີອຳນາດເນາະ ມີຫຼາຍສ່ຳໃດກໍບໍ່ພໍ. ຖ້າວ່າມີເງິນທອງ ຖ້າວ່າເອົາເງິນທອງນັ້ນໃສ່ໃນໄຮ່ຫັ້ນນະ ຖ້າມີຫຼາຍໃສ່ແລ້ວມັນຈະເຕັມ ນອກຈາກເຕັມແລ້ວ ແລ້ວມັນຈະລົ້ນອອກໄປ. ບາດນີ້ໄຮ່ນ້ອຍບໍ່ເຕັມ ໄຮ່ນ້ອຍມັນເປັນຂະໜາດນ້ອຍຢູ່ແລ້ວເນາະ ຖ້າເອົານ້ຳມາໃສ່ ເອົານ້ຳ ຮູ້ວ່າມັນນ້ອຍແລ້ວ ເຮົາຍັງໃສ່ບໍ່ເຕັມອີກຫັ້ນນະ ມັນແຮ່ງບໍ່ມີແມ່ນບໍ່? ເພາະວ່າໄຮ່ນ້ອຍໃສ່ບໍ່ເຕັມ ຫຼືຖ້າປຽບທຽບກັບວ່າເອົາເງິນເອົາຄຳໃສ່ເນາະ ເຮົາມີນ້ອຍເຮົາໃສ່ມັນກໍບໍ່ເຕັມຢູ່ແລ້ວ. ບາດນີ້ເຮົາມາເວົ້າໃນເບື້ອງຂອງການປຽບທຽບເນາະ. ໂຕນີ້ເນາະ ເຂົາຈະປຽບທຽບເຖິງວ່າຄົນໃນສະໄໝສັກດິນາກ່ອນຊັ້ນ ພວກທີ່ວ່າມີອຳນາດ ມີເງິນມີຄຳຫັ້ນນະ ຈະມີຫຼາຍໆ ມີຫຼາຍ ມີລົ້ນເຫຼືອເອື້ອເຟື້ອ ໃຊ້ຈ່າຍຟຸມເຟືອຍ ກິນຖິ້ມກິນຂວ້າງ ໃຊ້ຈ່າຍຟຸມເຟືອຍໂດຍທີ່ບໍ່ມີປະໂຫຍດຫຍັງ ແລ້ວມາປຽບທຽບກັບຊົນຊັ້ນຜູ້ທີ່ຖືກປົກຄອງ ກໍຄືທຸກຍາກທຸກຈົນ ຢ່າວ່າແຕ່ກິນອີ່ມເລີຍ ກິນພໍໃຫ້ມີຊີວິດລອດຢູ່ກໍຍັງບໍ່ມີ ປຽບທຽບກັບວ່າໄຮ່ນ້ອຍບໍ່ເຕັມ. ເພາະສະໄໝສັກດິນາ ຄືອັນພວກເຈົ້າທີ່ນາຫັ້ນນະ ຈະໃຫ້ອັນປະຊາຊົນຜູ້ທີ່ວ່າທຸກຍາກບໍ່ມີຫຍັງ ມາເຊົ່າທີ່ດິນ ແລ້ວກໍໄປເຮັດນາເນາະ. ຫຼັງຈາກນັ້ນເມື່ອໄດ້ເຂົ້າມາແລ້ວຫັ້ນນະ ປະມານ 20% ຫຼືວ່າ 30% ຈະເປັນຂອງປະຊາຊົນ ກໍຄືຂອງຜູ້ເຮັດນັ້ນເອງ ແລ້ວອີກ 70 ຫຼືວ່າ 60% ຈະຄືນໃຫ້ກັບເຈົ້າຂອງທີ່ນາ ຫຼືວ່າທີ່ດິນ. ດັ່ງນັ້ນຈຶ່ງເຮັດໃຫ້ເຈົ້າຂອງທີ່ນາທີ່ດິນຫັ້ນມີເງິນມີຄຳຫຼາຍ, ແຕ່ວ່າປະຊາຊົນຫັ້ນຈະບໍ່ມີ ຈະບໍ່ພໍກິນ ເພາະວ່າແບບມີນ້ອຍ. ແລ້ວຖ້າວ່າປຽບທຽບໃນສະໄໝນີ້ ເຮົາຈະເຫັນວ່າຄົນທີ່ລວຍຫັ້ນນະ ລວຍແທ້ລວຍວ່າ ມີເງິນລົ້ນຟ້າ ເຮັດຫຍັງກໍໄດ້ ໃຊ້ຈ່າຍເງິນ 100,000 ເຂົາແບບ ເງິນ ຢ່າວ່າແຕ່ 100,000 ບາງຄົນ ຄົນທີ່ລວຍເງິນເປັນຮ້ອຍລ້ານ ເປັນພຽງແຕ່ເສດເງິນ, ແຕ່ວ່າສຳລັບຄົນທີ່ບໍ່ມີ 10,000 ເຂົາກໍຍັງກິນໄດ້ສອງສາມຄາບ. ຄຸນຄ່າຂອງເງິນໃນແຕ່ລະຄົນແມ່ນຈະບໍ່ເທົ່າກັນ. ບາງຄົນ ຄົນທີ່ເຂົາມີຫຼາຍ ເງິນສ່ຳນັ້ນ 10 ລ້ານ 100 ລ້ານ ເປັນພຽງແຕ່ເສດເງິນ, ແຕ່ວ່າຄົນທີ່ວ່າເຂົາມີນ້ອຍເນາະ ເງິນ 10 ລ້ານ 20 ລ້ານ ກໍຄືວ່າເປັນເງິນທັງໝົດທີ່ເຂົາມີ. ອັນນີ້ເນາະ ກໍບໍ່ໄດ້ຢາກຈະວ່າຄົນທີ່ວ່າມີເງິນ ຫຼືວ່າບໍ່ມີເງິນ, ແຕ່ມັນຈະສື່ໃຫ້ເຮົາເຫັນເຖິງວ່າ ຖ້າວ່າຜູ້ໃດມີຫຼາຍ ຜູ້ໃດມີຫຼາຍ ສາມາດແບ່ງປັນໃຫ້ກັບຄົນທີ່ວ່າມີໜ້ອຍໄດ້. ແລ້ວຄົນທີ່ມີນ້ອຍກໍສາມາດພະຍາຍາມຫັ້ນແຫຼະ ພະຍາຍາມເຮັດທຸກວິທີທາງເພື່ອວ່າໃຫ້ຕົວເອງຫັ້ນມີຢູ່ມີກິນໃຫ້ໄດ້. ກໍແມ່ນຢູ່ວ່າ ເອີ ເຂົາມີຫຼາຍ ເຂົາຄວນແບ່ງໃຫ້ເຮົາ, ແຕ່ວ່າມັນກໍເປັນສິດຂອງເຂົາ. ຖ້າວ່າເຂົາຊິແບ່ງ ເຂົາກໍແບ່ງຢູ່ແລ້ວ. ແລ້ວຄົນທີ່ມີນ້ອຍ ກໍກິນຕາມນ້ອຍ ແລ້ວກໍພະຍາຍາມຫາທຸກວິທີທາງໃຫ້ຕົວເອງຫັ້ນມີຢູ່ມີກິນ ແລ້ວກໍຢາກໃຫ້ສັງຄົມຂອງເຮົາແມ່ນມີຄວາມຍຸຕິທຳເນາະ. ຄົນທີ່ວ່າມີເງິນມີອຳນາດ ມີອຳນາດຫຼາຍຫັ້ນນະ ກໍຕ້ອງແບບ ຊິວ່າຈັ່ງໃດ ກໍບໍ່ຕ້ອງກົດຂີ່ຂົ່ມເຫງຄົນທີ່ວ່າມີນ້ອຍ. ໃຫ້ສາມັກຄີກັນເອົາໄວ້.